ໂຕນີ້ກໍໄປຊື້ມາໃໝ່ມື້ວານ. ຊື້ມື້ວານນີ້. ໂດຍ. ອີຫຍັງອັນນັ້ນຫານ້ອງ? ຊາຍ. ແລ້ວຕອນນີ້ອຸປະກອນທຳມາຫາກິນຫາ ໄດ້ສະຫວ່ານ ແລ້ວກະໄດ້ເມີດ ໄດ້ກົບ ແລ້ວກະ ໄດ້ສາມີ ໄດ້ນີ້ ແລ້ວກະໄປຊື້ເຂົ້າເລີຍ. ດີໃຈບໍ່? ດີໃຈ. ນາງເອກວັນທອງນີ້ຍິ້ມເປັນແປ້ນເນາະ. ຈັກຊິວ່າແນວໃດ ແບບດີຫັ້ນນະ. ດີ. ແມ່ນ. ປາໂທ້ ບໍ່ ດີນີ້ບໍ່ມີແນວປຽບບໍ່ ດີນີ້? ໃຈແມ່ວິງກັບພໍ່ເພັດ ແມ່ລັດ ແມ່ເດືອງ ທີ່ເພິ່ນຊ່ອຍໃຫ້ລູກໄດ້ມີວຽກເຮັດ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ຍາມມີກະຄືແບບຊີ້ແຫຼະເນາະ ຮັບໄດ້ 20,000 ເງິນ 20,000 ພີ່ນ້ອງເອີຍ. ກະຖາມວ່າຊຸມເຮົານີ້ກະໄດ້ຫຼາຍເຕີບໄດ້ 20,000 ເນາະ ວັນທອງເນາະ. ໂດຍ. ບໍ່ເຄີຍໄດ້. ໂດຍ. ຄັ້ງແລກບໍ່ນີ້ຫະ? ໂດຍ. ໂອ້ ຂອບໃຈທັງຊ່າງເລົາເພິ່ນເນາະ ພີ່ນ້ອງ ທີ່ວ່າໄດ້ຮັບນ້ອງເພິ່ນເຂົ້າເຮັດວຽກນຳ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ເນາະ ພີ່ນ້ອງເນາະ ເຂົ້າມາຫາທາງນ້ອງວັນທອງກັບນ້ອງພູວົງ ພີ່ນ້ອງເອີຍ. ເອົາ ຫຼັງຈາກວ່າໄດ້ມອບເງິນໃຫ້ທີມງານຊ່າງເລົາມື້ກ່ອນນີ້ເນາະ ພີ່ນ້ອງເນາະ 110,000 ບາດ ພີ່ນ້ອງເອີຍ. ພາກສ່ວນຊັ້ນເທິງເດີ ພີ່ນ້ອງເອີຍ ຕົບແຕ່ງຊັ້ນເທິງເນາະ. ບັດນີ້ກໍຍັງຊັ້ນລ່າງແມ່ນ 48,000 ເນາະ ພີ່ນ້ອງເນາະ ຕິດກະຫຼອກກະໂຫຼຕາມທີ່ລົມກັນເນາະ. ຈ່າຍພາກສ່ວນທາງເທິງແມ່ນ 110,000 ພີ່ນ້ອງເອີຍ. ດຽວຊິເຂົ້າມາຫານ້ອງເພິ່ນກ່ອນ ນ້ອງເພິ່ນວ່າຢາກມີແນວຢາກເວົ້າກັບບ່າວພາມີ ພີ່ນ້ອງເອີຍ ວ່າເພິ່ນຊິວ່າຈັ່ງໃດເນາະ ມີແນວຢາກລົມກັບບ່າວພາມີ ເພາະວ່າບໍ່ໄດ້ອອກຄລິບບ່າວພາມີດົນແລ້ວ ເພິ່ນວ່າເນາະ. ເພາະວ່າເພິ່ນຢຸດງານ ພີ່ນ້ອງເອີຍ ຊ່າງລາວເພິ່ນໄປປະຈຳການເນາະ ແຕ່ເຫິງແລ້ວເພິ່ນກະໄປວຽກເພິ່ນ ພີ່ນ້ອງເອີຍ. ຊິຖາມເພິ່ນແດ່ ມື້ໃດເພິ່ນຊິເລີ່ມງານເນາະ ພີ່ນ້ອງເນາະ. ໂທ້ ມິດສະໝ້ອຍແທ້ ຢູ່ເຮືອນຢູ່ຊານຢູ່ເບາະນີ້ ມີຕູ້ຄຳບໍ່ຢູ່ເຮືອນ ພີ່ນ້ອງເອີຍ. ເພາະວ່າທາງເຮືອນແມ່ບິ້ງພໍ່ເພັດເພິ່ນກະ ຊ່າງເພິ່ນບໍ່ໄດ້ເຮັດອັນນັ້ນ ພີ່ນ້ອງ ບໍ່ທັນລົງມືເນາະ ຍັງໄປປະຈຳການຢູ່. ໂອ້ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ໃສພູວົງຄືເຫັນແວບໆຢູ່ກີ້ນີ້ຫະ? ໄປທາງບ້ານ. ໂອ້ໂທ້ ໂອ້ ເພິ່ນເຮັດຫຍັງເນາະອັນນີ້ເນາະ? ເຮັດຄຽງດັງໄຟ. ເຮັດຄຽງດັງໄຟ. ໂດຍ. ເຮັດເປັນບໍ່? ໂດຍ. ຄືເກັ່ງແທ້. ສະບາຍດີເດີນ້ອງພູວົງ. ສະບາຍດີ. ໂດຍ ຢູ່ສອງຄົນສອງເຖົ້າບໍ່ມື້ນີ້ຫະ? ໂດຍ ໄປເຖົ້າແລ້ວອອກໄປເຖົ້າ. ໂອ້ ເຮັດ ເວົ້າເຮັດຄຽງນີ້ ພໍ່ຕູ້ຄູນກໍຄືວ່າບໍ່ມີ ວັນທອງເອີຍ. ອັນໃດ? ຊິເຮັດໃຫ້ລາວບໍ່ ຫຼືເຮັດໃຫ້ໃຜນະ? ວ່າຊິເຮັດມາໃສ່ຢູ່ເຮືອນ. ໂອ້ ກະເທີນເຮັດ ກະເຮັດໃຫ້ພໍ່ຕູ້ເລີຍແຫຼະ. ໂດຍ ໂດຍ. ເປັນເນາະເຈົ້າເຮັດນີ້ເນາະ. ເອົາເຂົ້າອີກພໍດີ. ແມ່ຕູ້ໄປເຕົາຖ່ານ ຄືໄດ້ຍິນວ່ານອນພີ້ຈັກຄືນແລ້ວເນາະ? ປະມານສາມສີ່ຄືນ. ສາມສີ່ຄືນແລ້ວ. ໂດຍ. ເອົາ ກະດີຄືກັນເນາະ ທາງແມ່ບິ້ງພໍ່ເພັດເພິ່ນກະໃຫ້ເຝົ້າເຄື່ອງໃຫ້ນຳ ພີ່ນ້ອງເອີຍ. ອໍ ພັນລະຍາຂອງວັນທອງ ພີ່ນ້ອງເອີຍ ຍິ້ມແປ້ນໆ ຈັ່ງນີ້ ເປັນຜູ້ໃຫຍ່ຂຶ້ນແລ້ວ ພູວົງນີ້. ໄດ້ຫຍັງກິນມື້ນີ້ນ້ອງ? ວ່າຊິຕົ້ມເຂົ້າປຽກກິນ. ໂອ້ ຕົ້ມເຂົ້າປຽກ ເໝາະເຈາະກັບແມ່ຕູ້ຄຳ ບໍ່ມີແຂ້ວແລ້ວ ພີ່ນ້ອງເອີຍ. ລາວບໍ່ຢູ່ ລາວບໍ່ໄດ້ນອນນີ້. ໂອ້ ນອນເຕົາຖ່ານບໍ່? ໂດຍ ລາວອອກໄປນອນເຕົາ. ໂດຍ ເຮັດຄຽງດັງຟືນດັງໄຟ. ບໍ່ໄດ້ຖ່າຍຄລິບວັນທອງ ພີ່ນ້ອງເອີຍ ແບບບໍ່ໄດ້ໂອ້ລົມກັບວັນທອງກັນຫຼາຍພໍສົມຄວນຢູ່ເນາະ ເວົ້າຜ່ານໆ ພີ່ນ້ອງເອີຍ ເພາະວ່າເພິ່ນກໍເຮັດວຽກເຮັດງານເພິ່ນ. ໃຄແດ່ດອກເປັນຊ່າງ ພູວົງເອີຍ ໄດ້ສາມີເປັນຊ່າງກະຊິສະບາຍແນວໜຶ່ງ ອີ່ຫຍັງກໍພໍເຮັດໄດ້ເນາະ. ໂດຍ. ໂອ້ ເພິ່ນເຮັດຄຽງ ເຮັດແດ່ລະບໍ່ ຫຼືວ່າຫາກະເລີ່ມເຮັດນີ້ນະ? ເຮັດມື້ວານນີ້ແຫຼະ ອັນໜຶ່ງມັນຄ່ຳກ່ອນ. ໃຊ້ພູວົງເອົາມາໃຫ້ອ້າຍເບິ່ງດູຫະ ທົດສອບເບິ່ງວັນທອງໄງ ພີ່ນ້ອງເອີຍ. ແມ່ເຖົ້າລາວວ່າໃຫ້ເຮັດຄຽງ. ພໍໄດ້ຕົ້ມຫັ້ນຕົ້ມນີ້ເນາະ. ໂດຍ. ເອົາ ເຈົ້າເອົາຕູ້ຈອດໃສແທ້ນ້ອງ? ຂອງໃຜຊະນີ້? ຂອງເຮົາຊື້. ເອົ້າ ຊື້ຕູ້ຈອດແຫຼະ? ໂດຍ. ເອົ້າ ລັກຊື້ມື້ໃດນີ້ຫະ? ຊື້ຫວ່າງລົງມືເຮັດເຮືອນແມ່ວີ. ໂອ້ ໃສເບິ່ງດູຫະນ້ອງ. ໄດ້ເຄື່ອງມືມາເພີ່ມແລ້ວແມ່ນບໍ່? ໂດຍ. ໃສເບິ່ງ ເບິ່ງດູພີ່ນ້ອງເອີຍ. ອັນນີ້ຕູ້ຈອດ. ເບິ່ງ ໂອ້ ຫັ້ນເດ ຮູບມັນນະພີ່ນ້ອງເອີຍ. ໂຕນີ້ກໍໄປຊື້ມາໃໝ່ມື້ວານ. ຊື້ມື້ວານນີ້? ໂດຍ. ອີຫຍັງອັນນັ້ນຫະນ້ອງ? ສາຍ ສາຍຕູ້ຈອດ. ໂອ້ ບັດນີ້ຫັ້ນ ໄດ້ຫຍັງແດ່ແລ້ວຕອນນີ້ ອຸປະກອນທຳມາຫາກິນຫະ? ໄດ້ສະຫວ່ານ ແລ້ວກະໄດ້ເມີນ ໄດ້ກົບ ແລ້ວກະໄດ້ຕູ້ຈອດ. ສະຫວ່ານ ເມີນ ກົບ ຕູ້ຈອດ. ໂດຍ. ຄົບແລ້ວບໍ່ບັດນີ້? ຍັງ. ຍັງຫຍັງແດ່? ວ່າຊິຊື້ສະຫວ່ານໂຕບໍ່ມີສາຍ ໂຕໃສ່ແບັດເອົາ. ໂອ້. ເວລາຂຶ້ນເຮັດບ່ອນສູງມາກໍຈັ່ງບໍ່ໄດ້ຖືສາຍໄຟສຽບໄປນຳ. ໂດຍ. ແລ້ວກໍເລື່ອຍວົງເດືອນ. ເລື່ອຍວົງເດືອນ. ໂດຍ. ໄດ້ເງິນວານຊືນນີ້ຊື້ຫຍັງແດ່ ວານຊືນນີ້? ອອກໄປຊື້ສາຍ. ເທົ່າໃດນີ້ຫະນ້ອງ? 1000. 1000. ໂດຍ. ເກັບຮີ້ໂຮມໄວ້. ໂດຍ. ໂອ້ ຜູ້ວົງ ເປັນຈັ່ງໃດສາມີ? ໄດ້ນີ້ແລ້ວກໍໄປຊື້ເຂົ້າເລີຍ. ດີໃຈບໍ່? ດີໃຈ. ນາງເອກວັນທອງນີ້ຍິ້ມເປັນແປ້ນເນາະ. ໂອ້ ເກັບຫ້າເກັບສິບ ພີ່ນ້ອງເອີຍ ລາວກໍໄດ້. ຄືວ່າເຫັນຊື້ເຂົ້າໄປໃຫ້ແມ່ບໍ່ນ້ອງວານນີ້ຫະ? ໂດຍ. ຊື້ຈັກໂລຫະ? ຊື້ສອບໜຶ່ງຫັ້ນແຫຼະ. ສອບໜຶ່ງ. ແບ່ງເອົາໜ້ອຍໜຶ່ງໄວ້ກິນ. ແບ່ງເອົາໜ້ອຍໜຶ່ງ. ໂດຍ. ບັດນີ້ຫານ້ອງນະເຮັດກິນຢູ່ພີ້ບໍ່? ແມ່ນ. ໂອ້ ກິນເຂົ້າກິນນ້ຳຢູ່ເຮືອນ ເປັນຕູ້ຄຳເຮັດຢູ່ເຮັດກິນ ກິນນຳກັນ. ເອົາ ຖືວ່າຄັນຊິທ່ຽວເມືອທ່ຽວມາ ມັນກໍຄ່ຳມືດເນາະ ຜູ້ວົງ ມັນກໍໄປມາອີກ ພີ່ນ້ອງເອີຍ. ຢູ່ພີ້ກໍເຮັດກິນຢູ່ພີ້ບໍ່? ໂດຍ. ດີແລ້ວນ້ອງເອີຍ. ເພາະວ່າເພິ່ນເຮັດວຽກກະຄ່ຳຄູ່ມື້. ໂດຍ. ດຽວນີ້ຫັ້ນເຮັດກິນໃຫ້ສາມີບໍ່ດຽວນີ້? ກະເຮັດນຳກັນ ຄືເກົ່າ ເຮັດນຳກັນ. ແມ່ນ. ນ້ອງຜູ້ວົງເພິ່ນກໍນິໄສຜູ້ໃຫຍ່ຂຶ້ນຫຼາຍ ພີ່ນ້ອງເອີຍເນາະ. ຫຼັງຈາກວ່າມີສາມີ ເລີ່ມເຮັດຢູ່ເຮັດກິນໃຫ້ສາມີກິນ. ໃຜຊິຄິດເນາະພີ່ນ້ອງ ວ່ານ້ອງຜູ້ວົງໃນມື້ນັ້ນຊິປ່ຽນ ຫຼັງຈາກມີຄອບຄົວເນາະນ້ອງເນາະ. ໂດຍ. ແນວຄິດເປັນແນວໃດ ແນວຄິດແນວໃດ ເປັນແນວໃດວັນທອງຫະ? ຈັ່ງຊິວ່າແນວໃດ ແບບດີຫັ້ນນະ. ດີ. ແມ່ນ. ປາໂທ້ ບໍ່ ດີນີ້ບໍ່ມີແນວປຽບບໍ່ ດີນີ້? ບໍ່. ເອົາເນາະ ໄດ້ເງິນມາກໍເກັບຮີ້ໂຮມນ້ອງເອີຍ ດີແຫຼະ. ອັນໃຊ້ຈ່າຍຢູ່ໃນກອບ ຄັນຊິເວົ້າກັບວັນທອງເອີຍ ໃຊ້ຈ່າຍ ບໍ່ກິນເຫຼົ້າ ບໍ່ສູບຢາ ບໍ່ຫຼິ້ນບໍ່ທ່ຽວເນາະ. ຮີ້ໂຮມໃສ່ຕູ້ຈອດ. ບັດນີ້ຫັ້ນ ຄັນມີວຽກມີງານນີ້ກໍບໍ່ໄດ້ຍາກຢືມແລ້ວນ້ອງເອີຍ ບາດນີ້ໃຊ້ເປັນຂອງເຈົ້າຂອງ. ເບິດຫຼາຍເຕີບບໍ່ວັນທອງນີ້ ໂຮມຊື້ນີ້ຫະ? ໂດຍ. ເບິດຫຼາຍແລ້ວເນາະ. ໂດຍ. ປະມານໝື່ນປາຍ ເກືອບເຂົ້າ 20,000. ໝື່ນປາຍ ເກືອບ 20,000. ໂດຍ. ບັດນີ້ຫັ້ນ ເງິນອ້າຍມອບໃຫ້ມື້ວານ ມື້ກ່ອນຫັ້ນເນາະ 110,000 ບາດ ເຮືອນແມ່ບິ້ງ ແບ່ງກັນຜູ້ເທົ່າໃດຫັ້ນນ້ອງ? ຜູ້ລະ 20,000. ຜູ້ 20,000. ໂດຍ. ສະແດງວ່າສ່ຳກັນເບິດເລີຍ. ແມ່ນ. ເປັນຈັ່ງໃດເຮັດວຽກນຳຊ່າງລາວ? ກໍມ່ວນ. ມ່ວນ. ໂດຍ. ທີມງານເພິ່ນກໍແບບເປັນກັນເອງເບິດ. ເປັນກັນເອງ. ໂດຍ. ແລ້ວກໍມີປະສົບການ ເກັບກຳປະສົບການຫຼາຍຂຶ້ນ. ໂດຍ. ໂອ້ ເກັ່ງແລ້ວບໍ່ຈອດດຽວນີ້? ໂດຍ. ໃນທີມງານຊ່າງລາວມີໃຜແດ່ເປັນຈອດ? ມີເຮົາ ແລ້ວກະຊ່າງລອຍສອງຄົນ. ໂອ້ ຜູ້ວົງເອີຍ ສາມີເພິ່ນນີ້ພີ່ນ້ອງເອີຍ ເລີ່ມຈອດເກັ່ງກັບຊ່າງລອຍ. ໂດຍ. ເອົາ ຖືວ່າຄ່າແຮງງານກໍສ່ຳກັນເບິດເນາະພີ່ນ້ອງເນາະ ບໍ່ມີຫົວໜ້າ ແລ້ວກໍບໍ່ມີລູກນ້ອງ. ໂດຍ. ສ່ຳກັນພີ່ນ້ອງເອີຍ. ເກັບຮີ້ໂຮມຊື້ອຸປະກອນຕູ້ຈອດ ກໍຖືວ່າມີນາກິນໃນວັນທອງເອີຍ. ໂດຍ. ສົມມຸດວ່າແລ້ວແຕ່ເຮືອນນີ້ ກະສົມມຸດມີເພິ່ນຈ້າງບັດໜ້າ ກະຈອດເຫຼັກຈອດຫຍັງ ກະເຮົາກະມີປະສົບການແລ້ວແມ່ນບໍ່? ໂດຍ. ດີໃຈນຳວັນທອງເອີຍ. ອັນ ຝາກໃຫ້ຍ່າຢູ່ບໍ່? ໄດ້ເງິນມາແລ້ວ. ໂດຍ ຝາກໃຫ້. ໃຫ້ເທົ່າໃດຫັ້ນນ້ອງ? ໃຫ້ລ້ານຫ້າ. ລ້ານຫ້າ. ໂດຍ. ໂອ້ ບັດທາງແມ່ເຖົ້ານີ້ເດ້ຊະ ຊື້ເຂົ້າໃຫ້ບໍ່? ໂດຍ ຊື້ເຂົ້າກັບແນວກິນ. ໂດຍ ເອົາ ກະເບິ່ງກັນໄປເນາະ ເພາະວ່າທາງນີ້ກະ ແມ່ຕູ້ເພິ່ນກະຍັງ ແມ່ຕູ້ກະອາຍຸຫຼາຍແລ້ວ ແມ່ຕູ້ວັນທອງກະ ພີ່ນ້ອງເອີຍ ເຮັດຫາຫຍັງກະບໍ່ໄດ້ເນາະນ້ອງເນາະ. ໂດຍ. ໃຫ້ເພິ່ນລ້ານຫ້າກະກຸ້ມດົນເຕີບຢູ່ດອກຜູ້ເຖົ້າເນາະ. ແມ່ນ. ຍັງບໍ່ທັນເມືອຢຽບເຮືອນປູ່ຍ່າຢູ່ໃດ໋ ຜູ້ວົງກະ ຄິດວ່າມື້ໃດຊິເມືອນີ້ເນາະ? ອ້າວ ເພິ່ງເບິ່ງທັງເທື່ອກະປີໃໝ່. ປີໃໝ່. ໂດຍ. ເອົາໃພ້ເມືອຢຽບເຮືອນເນາະ. ໂດຍ. ເພາະວ່າຕັ້ງແຕ່ແຕ່ງດອງແຕ່ງງານນີ້ຍັງບໍ່ໄດ້ເຄີຍເມືອຈັກເທື່ອ ພີ່ນ້ອງເອີຍ. ເບິ່ງດູເນາະ ລູກໃພ້ແທ້ໃຕ້ນີ້. ແມ່ໂທມາຫຼິ້ນນຳຢູ່ບໍ່? ໂດຍ ໂທມາ. ເພິ່ນກະດີໃຈແຫຼະເນາະ ທີ່ວ່າລູກເຮັດວຽກເຮັດງານ. ໂດຍ. ເອົາ ອ້າຍກະດີໃຈທີ່ວ່າໄດ້ຊ່ອຍຄົນ ຫຼືວ່າໄດ້ເບິ່ງວຽກເບິ່ງງານ ເບິ່ງແບບເລື່ອງງານຕົງງານແຕ່ງເຈົ້າ ກະດີໃຈທີ່ວ່ານ້ອງເກັບຮີບໂຮມເງິນ. ໂດຍ. ບໍ່ໄດ້ກິນເຫຼົ້າ ບໍ່ໄດ້ສູບຢາລະຫວາ? ບໍ່ ບໍ່ໄດ້ກິນເລີຍ. ກິນແຕ່ເຂົ້າຕິ. ໂດຍ. ໃນທ້ອງມີແຕ່ເຂົ້າບໍ? ເອົາ ດີແລ້ວວັນທອງເອີຍ. ຜູ້ວົງກະເຮັດຢູທູບໄປນຳ ກັບຢູທູບວັນທອງ ພີ່ນ້ອງເອີຍ. ແຕ່ກີ້ຫັ້ນວ່າຊິເປີດໃຫ້ເພິ່ນ ແຕ່ວ່າມັນຄາຢູ່ນຳເບີເນາະ ເພາະວ່າຕ້ອງຢືນຢັນໃສ່ເບີ. ໄດ້ເປີດແລ້ວບໍ່? ເບີຍັງວ່າຊິໄປວັງເວັນນີ້ກະເລີຍບໍ່ໄດ້ອອກໄປ. ເຮັດຫັ້ນເຮັດນີ້ແລ້ວຄ່ຳບໍ? ໂດຍ. ໄປຕັດຟືນຊ່ອຍແມ່ເຖົ້າ ເລີຍບໍ່ໄດ້ໄປ. ຕັດຟືນຊ່ອຍແມ່ຕູ້ບໍ? ໂດຍ. ເອົາ ເພາະວ່າກະດີຄືກັນທີ່ວ່າລາວ ອັນ ຄັນຊິເຮັດຢູທູບກະດີນ້ອງເອີຍ. ໂດຍ. ສອງສາມເດືອນໄດ້ເງິນກະຢ່າ ໂຮມໄປເນາະ ຜູ້ວົງເນາະ. ໂດຍ. ຖືວ່າຜົວກະໄດ້ເງິນ ເມຍກະໄດ້ເງິນ ຢູທູບກະເດືອນໜຶ່ງ 1,000 2,000 ບາດ ກະເກັບໂຮມໄວ້. ໂດຍ. ຊື້ອຸປະກອນນີ້ເກືອບເບິດຮອດ 20,000 ເພິ່ນວ່າ ພີ່ນ້ອງເອີຍ. ໂດຍ. ຍັງປະມານຈັກຢ່າງຕອນນີ້ທີ່ຍັງບໍ່ພໍຫະ? ຍັງປະມານສອງສາມຢ່າງ. ສອງສາມຢ່າງ. ໂດຍ. ຖ້າໄດ້ສອງສາມຢ່າງນີ້ສະແດງວ່າ ອັນ ເຄື່ອງຄົບ. ເຄື່ອງຄົບ. ໂດຍ. ໂອ້ ຄັນວ່າແກງໜໍ່ໄມ້ນີ້ກະມີຄົບຊຸດເນາະ ແຊບ. ແມ່ນ. ຕອນນີ້ນີ້ອົດກິນໄປຊະກ່ອນ. ໂດຍ. ເອົາ ດີແຫຼະນ້ອງເອີຍ. ເປັນແນວໃດມາຢູ່ອັນພີ້ກະໄດ້ມ່ວນຢູ່ບໍ່? ທ່ຽວໄປທ່ຽວມາກະໄດ້. ໂດຍ ກະມ່ວນ. ວ່າແຫຼະເນາະ ເມືອເຮືອນເມືອຊານມັນກະໄກເຕີບ ພີ່ນ້ອງເອີຍ ເພື່ອຊິເມືອຮອດເຮືອນຜູ້ວົງກະໄດ້. ຍາມຄ່ຳເມືອກະ ເທື່ອເລີກວຽກຄ່ຳເມືອກະໜາວຍາມຄ່ຳ. ໂດຍ. ທາງແມ່ບິ້ງ ພໍ່ເພັດ ເພິ່ນກະດີໃຈທີ່ວ່າພວກນ້ອງຫັ້ນຢູ່ໄດ້. ໂດຍ. ແລ້ວກະເພິ່ນກະດີໃຈທີ່ວ່າພວກນ້ອງໄດ້ເຝົ້າເຄື່ອງຂອງໃຫ້. ໂດຍ. ກະຢ້ານເຄື່ອງເສຍນ້ອງເອີຍ. ໂດຍ. ຫັ້ນແຫຼະ ກະຢູ່ເປັນໝູ່ແມ່ເຖົ້າແດ່ເນາະ. ແມ່ນ. ເພິ່ນກະໄປເຝົ້າຖ່ານແດ່ ພີ່ນ້ອງເອີຍ. ມື້ບໍ່ມີຖ່ານກະນອນເຮືອນ ມື້ມີຖ່ານກະນອນເຝົ້າຖ່ານ ກະລັອກໄວ້ເນາະ. ໂດຍ. ກະດີໃຈທີ່ວ່າລູກຫຼານມາເບິ່ງເຮືອນເບິ່ງຊານໃຫ້ ກະຂອບໃຈເນາະ. ແນວໃດກະ ແນວໃດເຮືອນແມ່ເຮັດເຮືອນຊານແມ່ບິ້ງກະໄດ້ ທີ່ວ່າພວກນ້ອງເບິ່ງໃຫ້. ໂດຍ. ໂດຍ ກໍຂໍຂອບໃຈແມ່ບິ້ງກັບພໍ່ເພັດ ແມ່ລັດ ແມ່ເດືອງ ທີ່ເພິ່ນຊ່ອຍໃຫ້ລູກໄດ້ມີວຽກເຮັດ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ທານມາເທົ່າໃດກໍໃຫ້ກັບຄືນໄປ 10 ເທົ່າ 100 ເທົ່າເດີ ໄປທາງໃດກໍໃຫ້ເດີນທາງປອດໄພເດີ ສາທຸ. ໂດຍ ອັນນີ້ຫັ້ນຂອບບຸນຂອບຄຸນແມ່ບິ້ງພໍ່ເພັດ ດີໃຈບໍ່ທີ່ຮູ້ຈັກກັບແມ່ບິ້ງພໍ່ເພັດ? ໂດຍ ດີໃຈ. ເອົາ ກໍຖືວ່າຂໍໃຫ້ເປັນເດັກດີເນາະ. ໂດຍ. ຂອງແມ່ລັດແມ່ເຮືອງ ແມ່ບິ້ງພໍ່ເພັດ ກໍສົມກັບເພິ່ນຊ່ອຍມານ້ອງເອີຍ. ໂດຍ. ແມ່ລັດແມ່ເຮືອງເພິ່ນກໍຝາກຄວາມຄິດຮອດ ຄິດເຖິງວັນທອງຕະຫຼອດ ວ່າດີໃຈທີ່ວ່າມີເຄື່ອງມືອຸປະກອນທຳມາຫາກິນ. ໂດຍ. ຕໍ່ຍອດໄດ້. ເຮັດແນວໃດເມຍນີ້ເປັນຜູ້ໃຫຍ່ຂຶ້ນຢູ່ບໍ່? ໂດຍ ເປັນຜູ້ໃຫຍ່ຂຶ້ນ. ແນວໃດອີ່ຫຍັງກໍບອກກັນ ວັນທອງເອີຍ. ໂດຍ. ແລະຂ້ອຍກໍດີໃຈທີ່ວ່າເພິ່ນໄດ້ກັບເຈົ້າ ກໍຮູ້ສຶກວ່າເປັນຜູ້ໃຫຍ່ຂຶ້ນ. ໂດຍ. ເປັນແນວໃດຄອບຄົວທາງພຸ້ນນະ ຜູ້ວົງທາງພຸ້ນຫາ ແມ່ເຮັດຖ່ານບໍ່ ຫຼືເຮັດຫຍັງ? ຖ່ານຄືເກົ່າ. ເຮັດຖ່ານຄືເກົ່າ. ນ້ອງລິນຢູ່ນຳໃຜດຽວນີ້ ຄືບໍ່ຄ່ອຍເຫັນ? ຢູ່ເຮືອນ ຢູ່ນຳກັນ. ບໍ່ໄດ້ຢູ່ນຳນ້ອງທົງແລ້ວບໍ່? ບໍ່ໄດ້ຢູ່. ມີໃຜບໍ່ໄດ້ໄປເຮັດວຽກບໍ່ສະແຫຼະເພິ່ນນະ? ແບບເພິ່ນກໍບອກຢູ່ວ່າໃຫ້ຫາວຽກໃຫ້ແດ່. ບໍ່ທັນມີວຽກທາງນີ້ ບໍ່ຮູ້ວ່າເພິ່ນຊິເຮັດຫຍັງໄດ້ຫັ້ນນະ. ລ້າງຖ້ວຍເດ້ ບໍ່ມີບໍ່? ລ້າງຖ້ວຍ ລ້າງບ່ວງເຂົ້າ ຄືວ່າແຫຼະ ລົດນີ້ຄັນດຽວເນາະ. ໂດຍ. ໃນຕະຫຼາດໂລກເຂົາບໍ່ເອົາບໍ່? ເພິ່ນຮຽນຮອດຫ້ອງ ມ.ຫຍັງແຫຼະ? ມ.1 ມ.1 ໂດຍ ເອົາ ກໍຖືວ່າເຂົາເອົາຢູ່ດອກພີ່ນ້ອງເອີຍ ເຂົ້າໄປສະໝັກເບິ່ງເນາະ. ໂດຍ. 15 ບໍ່ນ້ອງເຈົ້າຫັ້ນນາງ? ແມ່ນ ປະມານນີ້ 15 ປີ ນ້ອງລິນ ນ້ອງມິນ ນ້ອງທິງໂທຍ ນ້ອງວັນດີ ແມ່ນບໍ່? ແມ່ນ. ໃຫຍ່ ຄືວ່າຊິເຂົ້າໂຮງຮຽນຊ່ວງນັ້ນນັ້ນ ບໍ່ໄດ້ເຂົ້າບໍ່? ຄືວ່າມີແມ່ຢູ່ຮົງກົງ ເພິ່ນວ່າຊິສົ່ງເຂົ້າໂຮງຮຽນ ບໍ່ໄດ້ເຂົ້າເລີຍບໍ່? ແຕ່ມິດວ່າມາເຮືອນອ້າຍທົງ ແລ້ວກະມາຢູ່ນຳເພິ່ນ ມາເຂົ້າໂຮງຮຽນໝົດແລ້ວ ເພິ່ນກະມາຢູ່ນຳແມ່ບາດນີ້. ວ່າແລ້ວເນາະ ເຂົ້າກາງປີກາງເດືອນ ຄັນບໍ່ເປີດສົກຮຽນໃໝ່ພຸ້ນ ຈັ່ງເຂົ້າໄດ້ນະ. ເຂົ້າ ຈັກຊິເຂົ້າ ມ.ຫຍັງໃຫຍ່ເລີຍ? ໂດຍ. ເຂົ້າ ມ.5 ມ.6 ເລີຍບໍ່? ຊິເຂົ້າ ປ.1 ໃໝ່ບໍ່? ອັນຊິບໍ່ເອົາແລ້ວເນາະ 14 15 ແຫຼະພີ່ນ້ອງເອີຍ. ຄັນເພິ່ນເຮັດກໍດີແຫຼະ ກໍພໍຊິໄດ້ເງິນຕື່ມກັນ. ຄືວັນທອງນີ້ແຫຼະ ກໍຕ້ອງເບິ່ງທາງຄອບຄົວເຈົ້ານຳ. ໂດຍ. ກໍລາວກໍສ່ຳລາວເບິ່ງໄດ້ຫັ້ນແຫຼະນ້ອງເອີຍ. ໂດຍ. ກໍບໍ່ຕິດອກເນາະ ຍ່າກໍສ່ຳບໍ່ແມ່ຕູ້ຂ້ອຍຫະ? ກໍສ່ຳກັນ ປະມານ ສ່ຳກັນ 70 ປາຍ. ເອົາເນາະ ເປັນຈັ່ງໃດລຸງເຈົ້າເມືອພຸ້ນນະ? ກໍບໍ່ຄ່ອຍໄດ້ຕິດຕໍ່ຫາກັນ ເພາະວ່າຊ່ວງນີ້ຄືຊິແມ່ນເພິ່ນຄາວຽກ. ຢູ່ຄົນລະບ່ອນເນາະ. ແມ່ນ. ບາດນີ້ແມ່ຕູ້ຫາຢູ່ກັບນ້ອງເຈົ້າບໍ່? ບໍ່ ຢູ່ນຳອາ. ອາ ໂດຍ ຢູ່ນຳອາ ນ້ອງຂອງພໍ່. ແມ່ນ. ເອົາເນາະ ຖືວ່າເປັນຫຼານກະຕັນຍູຮູ້ບຸນຄຸນຢູ່ ພີ່ນ້ອງເອີຍ ລາວກໍໄດ້ ຍາມມີກະຄືແບບຊີ້ແຫຼະເນາະ ຮັບໄດ້ 20,000 ເງິນ 20,000 ພີ່ນ້ອງເອີຍ. ກະຖາມວ່າຊຸມເຮົານີ້ກະໄດ້ຫຼາຍເຕີບໄດ້ 20,000 ເນາະ ວັນທອງເນາະ. ໂດຍ. ບໍ່ເຄີຍໄດ້ສ່ຳນີ້ມາກ່ອນໃນແຕ່ລະທ່ຽວ. ບໍ່ເຄີຍໄດ້. ໂດຍ. ຄັ້ງແລກບໍ່ນີ້ຫະ? ໂດຍ. ໂອ້ ຂອບໃຈທາງຊ່າງເລົາເພິ່ນເນາະ ພີ່ນ້ອງ ທີ່ວ່າໄດ້ຮັບນ້ອງເພິ່ນເຂົ້າເຮັດວຽກນຳ ຖືແບບກັນເອງເນາະ. ໂດຍ. ບໍ່ໄດ້ຄິດວ່າວັນທອງນີ້ເປັນແບບກຳມະກອກກຳມະກອນ ຖືວ່າສ່ຳກັນເລີຍນະ ຫົວໜ້າລູກນ້ອງກໍຢູ່ນຳກັນ ພີ່ນ້ອງເອີຍ. ໂຕໃດເຮົາບໍ່ໄດ້ ເພິ່ນກະເຮັດ ໂຕນັ້ນເພິ່ນບໍ່ນີ້ ເພິ່ນກະໃຫ້ເຮົາເຮັດ ແລກປ່ຽນປະສົບການ. ໂດຍ. ທີ່ວ່າຢາກເວົ້ານຳອ້າຍມື້ນີ້ຫັ້ນ ຢາກບອກວ່າຊື້ອັນນີ້ບໍ່? ໂດຍ. ໂອ້ ພີ່ນ້ອງເອີຍ ເອົາ ດີໃຈນຳ. ແຮງບໍ່ນ້ອງຈອດນີ້ຫະ? ໂດຍ ແຮງ ໄດ້ 160. 160. ໂດຍ ຈອດເດັກໜ້າກໍໄດ້. ເອົາເນາະ ບັດນີ້ຫັ້ນທີ່ເຮັດເຮືອນແມ່ບິ້ງນີ້ກໍເອົາຂອງເຈົ້ານີ້ບໍ່? ໂດຍ ກັບຂອງຊ່າງລອຍ. ເອົາເນາະ ກໍດີຄືກັນພີ່ນ້ອງເອີຍ. ສົມມຸດວ່າຊ່າງລາວມີສະຫວ່ານກໍເອົາສະຫວ່ານມາ ທາງພີ້ມີຕູ້ຈອດກໍເອົາຕູ້ຈອດ ແລ້ວເຮັດນຳກັນ. ເປັນແນວໃດເຮືອນປາກເຊຫັ້ນ ແມ່ບິ້ງເພິ່ນຖາມມາຢູ່ໃດ໋ນ້ອງເອີຍ. ຍັງໃຫ້ຊ່າງລາວເພິ່ນອັນນີ້ຢູ່ ເພາະວ່າເພິ່ນກັບຊ່າງລາວ ຄັນເຮົາຊິລົງໄປອັນນີ້ ມັນກໍບໍ່ມີຄົນເຮັດນຳ ມີແຕ່ຄັນວ່າຊ່າງລາວເພິ່ນໄດ້ໄປ ເຮົາກໍຊິໄປນຳຊ່າງ. ອັນນີ້ຫັ້ນຄືແມ່ເພິ່ນກະຮັກແພງອ້າຍເນາະ ແລ້ວກະຄືພວກເຈົ້ານີ້ກະນັບຖືຄືລູກຄືເຕົ້າ ແລ້ວກະຢາກໃຫ້ລູກນັ້ນມີລາຍໄດ້ ເພິ່ນກະວ່າ. ຄືວ່າແຫຼະເນາະ ຖ້າແມ່ບິ້ງເພິ່ນເບິ່ງຄລິບ ກະຄືນ້ອງວັນທອງນີ້ກະ ຖ້າວ່າຊ່າງລາວໄປ ຄືເພິ່ນກະຊິໄປ. ໂດຍ. ຄືແມ່ເພິ່ນກະວ່າ ຄັນທິດໜຶ່ງກະມາເທື່ອໜຶ່ງກະໄດ້ ເພິ່ນວ່າ ເພາະວ່າເຮືອນປາກເຊຫັ້ນມັນມີເຄື່ອງຂອງຄົບເບິດແລ້ວແມ່ນບໍ່? ແມ່ນ. ໂອ້ ຫາກໃຫຍ່ບໍ່ວັນທອງ? ໃຫຍ່. ມີຄົບເບິດ ບ່ອນຢູ່ບ່ອນນອນ ເພິ່ນວ່າມີຄົບເບິດ. ໂດຍ. ກໍຢາກໃຫ້ພວກລູກຫັ້ນໄດ້ເງິນ ເພິ່ນວ່າ. ເອົາ ກໍຖືວ່າຖ້າຄຳຕອບຈາກຊ່າງລາວເນາະ. ໂດຍ. ນອນຄິດນີ້ເຫິງເຕີບພໍສົມຄວນຢູ່ເດ້ພີ່ນ້ອງເອີຍ ຊ່າງລາວນີ້ກໍໄດ້. ໂດຍ. ເອົາເນາະ ຖືວ່າແມ່ເພິ່ນກໍບໍ່ໄດ້ເລັ່ງດອກນ້ອງເອີຍ. ແລ້ວອັນນີ້ກໍຈັ່ງວ່າກັນ ໄດ້ຍິນວ່າຊ່າງລາວວ່າເຮືອນແມ່ບິ້ງນີ້ປະມານ 2 ທິດເນາະ ຖ້າວ່າເຮັດຄູ່ມື້ຄູ່ມື້ນີ້. ໂດຍ. ຄືຊິແລ້ວເພິ່ນວ່າພີ່ນ້ອງເອີຍ. ມັນກໍຍັງງານບໍ່ຫຼາຍ ຍັງຕີເພດານ ແລ້ວກໍ ໂດຍ ເທພື້ນ ແລ້ວກໍກໍ່ຫ້ອງນ້ຳ ໂບກ ຕີກະໂລ. ໂດຍ. ແລ້ວກໍແທງນ້ຳ. ແທງນ້ຳ. ແມ່ເພິ່ນເວົ້າຢູ່ບໍ່ ທີ່ວ່າເຮັດຫ້ອງນ້ຳພື້ນແທ່ງແດ່ຫະ? ໄດ້ຍິນເພິ່ນເວົ້າ ຢ້ານເພິ່ນເວົ້ານຳຊ່າງລາວເນາະ. ໂດຍ ໂດຍ. ເພິ່ນເວົ້ານຳຊ່າງລາວ ເພາະວ່າເພື່ອແຂກຄົນມາເນາະ ເຮົາກໍຊິບໍ່ໄດ້ເຂົ້າໃນ ກໍເຂົ້າຫ້ອງນ້ຳນອກເອົາຫັ້ນນະ. ໂດຍ. ຄ່ອຍເຮັດໄປນ້ອງເອີຍ. ໂດຍ. ບັດນີ້ກໍເລີ່ມຕັ້ງໂຕໄດ້ແລ້ວເນາະ. ໂດຍ. ເລີ່ມຕັ້ງໂຕໄດ້ແລ້ວພີ່ນ້ອງເອີຍ. ກໍດີແລ້ວທີ່ວ່າແຕ່ງງານແຕ່ງດອງ ເຮົາກໍບໍ່ໄດ້ເປັນໜີ້ເປັນສິນໃຜເນາະ. ແມ່ນ. ເຮັດແບບລຽບງ່າຍ ແລ້ວກະບໍ່ອຶດບໍ່ຫິວແນວຢູ່ແນວກິນພີ່ນ້ອງເອີຍ. ບັດນີ້ກະຕັ້ງໃຈ. ໂດຍ. ເອົາໄວ້ໃຫ້ພ້ອມພຸ້ນແຫຼະ ຜູ້ບົງເອີຍ ຄັນຢາກມີລູກມີເຕົ້າກະເດີ. ໂດຍ. ພາະວ່າແມ່ໆຫຼາຍທ່ານກໍຝາກຄວາມມາບອກຢູ່ ໄວ້ໃຫ້ພ້ອມພຸ້ນແຫຼະນ້ອງເອີຍ. ສົມມຸດວ່າມີລູກມີຫຍັງກໍຕ້ອງພ້ອມ. ຕອນນີ້ຫາເງິນຕັ້ງໂຕກ່ອນ. ເລີ່ມຈາກສູນນີ້ ຕອນນີ້ຫາກໍໄດ້ຫຍັບມາແລ້ວຕອນນີ້ຮະ. ຄົນເຮົາມັນກະຈາກສູນຈຶ່ງຮອດ 100 ຜູ້ວົງເອີຍ. ອ້າຍກະດີໃຈທີ່ວ່ານ້ອງຫັ້ນເປັນນິໄສຜູ້ໃຫຍ່ ກ້າເວົ້າ ກ້າສະແດງອອກ. ໂອ້ ເພິ່ນຖ່າຍຄລິບວານນີ້ ຄົນເບິ່ງບັກຫຼາຍໆ ພີ່ນ້ອງເອີຍ. ຊື້ເຂົ້າມາໃຫ້ແມ່ເນາະ. ເບິ່ງກັນໄປຫັ້ນແຫຼະ ໃຫ້ສ່ຳເຮົາໃຫ້ໄດ້ນ້ອງເອີຍ. ເບິ່ງກັນໄປສ່ຳເຮົາໃຫ້ໄດ້ຫັ້ນແຫຼະ. ເຮັດຄຽງວ່າຕິ. ນີ້ເນາະ ຄຽງ ອັນເຫຼັກ ອັນເສດຫຍັງຫຼາຍກໍເຮັດໃຫ້ປະຕູຄູນແດ່ອັນໜຶ່ງ. ໂດຍ. ພໍໄດ້ເພິ່ນມີບ່ອນເຮັດຢູ່ເຮັດກິນ ເພາະວ່າເຫັນຄຽງເພິ່ນຫັກແລ້ວເນາະ ຜູ້ວົງເນາະ. ຢູ່ເຮືອນກໍວ່າຫັກຄືກັນ ກໍເລີຍວ່າໃຫ້ເພິ່ນເຮັດເມືອໃຫ້ແມ່ນຳ. ແມ່ນບໍ່? ແມ່ນ. ເອົາຊະເນາະ. ເພິ່ນເຜົາຖ່ານບໍ່ແມ່ ເຈົ້າໄດ້ຈັກສອບຫະ? ຍັງບໍ່ໄດ້ຖົມ. ຍັງບໍ່ໄດ້ຖົມ. ຍັງບໍ່ໄດ້ເຕັມ. ແມ່ນ. ໂດຍ. ເພິ່ນເຮັດເຕົາໃຫຍ່ເຕີບ. ໄດ້ບໍ່ 50 ໄດ້ຢູ່ບໍ່? 50 ກໍຄັນວ່າໄໝ້ເບິດກໍຈັກວ່າໄດ້ ຄັນວ່າເຕັມ. ໂດຍ. ເອົາ ເຮັດໄປເນາະພີ່ນ້ອງເນາະ ເພິ່ນກໍໄດ້. ມີແຕ່ວ່າປະມານນີ້ແຫຼະນ້ອງເອີຍ ເຂົ້າມາຢ້ຽມເບິ່ງ ເພາະວ່ານ້ອງເພິ່ນວ່າມີແນວຢາກລົມນຳບ່າວພາມີ ພີ່ນ້ອງເອີຍ. ເພິ່ນຊື້ອຸປະກອນໃໝ່ ເພິ່ນກໍເລີຍຢາກບອກ. ດີໃຈນຳນ້ອງເອີຍ ໄດ້ແລ້ວບາດນີ້ກະເບິດເກືອບ 20,000 ພີ່ນ້ອງເອີຍ. ໂຕນີ້ກໍ 4,500. 4,500. ໂດຍ ໝື່ນກັບ 1,000. ໂດຍ. ແລ້ວກໍສະຫວ່ານໂຕໃຫຍ່ຫັ້ນກໍ 2,000 ປາຍ ກົບກໍ 3,500. ອັນນີ້ຫັ້ນເດືອນດຽວບໍ່ຊື້? ຫຼາຍເດືອນ. ຫຼາຍເດືອນ. ໂດຍ. ໂຮມເອົາເນາະ. ດີແລ້ວທີ່ໂຮມໄວ້. ບໍ່ໄດ້ຄ່ອຍກິນຫຍັງບໍ່ ຜູ້ວົງ ແຕ່ລະມື້ນີ້ຫະ? ຄືບໍ່ເຫັນກິນຫຍັງ? ມີຫຍັງກໍກິນໄປບໍ່? ໂດຍ. ຊື້ມາເທື່ອໜຶ່ງຢູ່. ດີແຫຼະ ຢູ່ພີ້ກະດີ ຈັ່ງບໍ່ໄດ້ທ່ຽວ ນ້ຳມັນກໍບໍ່ເບິດ ຜູ້ວົງເອີຍ. ທ່ຽວເມືອທ່ຽວມາ ລົດຄ່ຳມືດກໍທ່ຽວເມືອເນາະ. ໂດຍ. ດີ ຄ່ຳມາກໍ ແຕ່ເຊົ້າກໍໄດ້ມາແຕ່ເຊົ້າ ບາງເທື່ອກໍ ໂດຍ ມາສວຍ ຢູ່ນີ້ໄຄແນ່ ເຮົາບໍ່ໄດ້ທ່ຽວໄປທ່ຽວມາ ເຮົາກໍລຸກເຮັດແຕ່ເຊົ້າໄດ້ ເພິ່ນມາແຕ່ເຊົ້າ ເຮົາກໍລົງແຕ່ເຊົ້າເລີຍ. ແມ່ນ ຄັນວ່າໄດ້ເຮັດວຽກກໍເມົາເປັນເມົາເນາະ ບໍ່ໄດ້ພັກຜ່ອນ ພີ່ນ້ອງເອີຍ. ໄດ້ຍິນຊ່າງລາວເພິ່ນສົ່ງມາບອກອ້າຍຢູ່ວານນີ້ວ່າປະຈຳການວ່າ ມື້ອື່ນບໍ່ເພິ່ນມາຫະ? ໂດຍ. ດີຢູ່ໄດ໋ຊ່າງລາວ ພີ່ນ້ອງເອີຍ ເດືອນໜຶ່ງໄປວຽກສາມເທື່ອເນາະ ຍັງສວຍໂອກາດເຮັດວຽກໄດ້ຢູ່. ເອົາ ໄດ້ເບິ່ງຢູ່ບໍ່ທີວີແມ່ຕູ້ຫັ້ນ? ໂດຍ. ສະດວກສະບາຍຢູ່ພີ່ນ້ອງເອີຍ. ເອົາ ໂອເຄເດີນ້ອງເດີ ເຮັດວຽກຊະບັດນີ້ເນາະ. ໂດຍ. ເພິ່ນຂອບໃຈແມ່ບິ້ງ ພໍ່ເພັດ ແມ່ລັດ ແມ່ເລື່ອງ ພີ່ນ້ອງເອີຍ ທີ່ວ່າຊ່ອຍເຫຼືອເພິ່ນ ຕັ້ງແຕ່ເລີ່ມເຮັດການເຮັດງານ ງານແຕ່ງເນາະ. ໂດຍ. ແມ່ບິ້ງ ພໍ່ເພັດ ເພິ່ນກະນັບຖືຄືລູກຄືເຕົ້ານີ້ແຫຼະ ດີໃຈທີ່ວ່າລູກເບິ່ງວຽກງານໃຫ້ ເພິ່ນກະວ່າ. ເອົາ ຂອບໃຈຫຼາຍໆ ນ້ອງເອີຍ ຢູ່ດີມີແຮງ. ໂດຍ. ສູ້ຕໍ່ໄປເນາະ. ເອົາ ພີ່ນ້ອງເອີຍເນາະ ໃຫ້ທາງນ້ອງວັນທອງເພິ່ນເຮັດວຽກເຮັດງານຂອງເພິ່ນກ່ອນ ພີ່ນ້ອງເອີຍ. ເຂົ້າມາຫານ້ອງຊາຍນ້ອງສາວ ພີ່ນ້ອງເອີຍ ເພາະວ່າເພິ່ນຊື້ຕູ້ຈອດໃໝ່ເນາະ ເຄື່ອງອຸປະກອນເຄື່ອງມືເພິ່ນຫັ້ນແຫຼະ ເພິ່ນກໍຢາກໃຫ້ແມ່ບິ້ງ ພໍ່ເພັດໄດ້ເຫັນເນາະ ແມ່ລັດ ແມ່ເລື່ອງໄດ້ເບິ່ງ ພີ່ນ້ອງເອີຍ. ເພາະວ່າເພິ່ນກໍເຄີຍຊ່ອຍນ້ອງໆເພິ່ນເຮັດວຽກໄດ້ຜູ້ໜຶ່ງ 20,000 ພີ່ນ້ອງເອີຍ ກໍຖືວ່າສ່ຳກັນເບິດເລີຍເນາະ ບໍ່ມີຜູ້ຫຼາຍ ແລ້ວກໍບໍ່ມີຜູ້ໜ້ອຍ ບໍ່ມີໃຜເປັນຫົວໜ້າ ແລ້ວກໍບໍ່ມີໃຜເປັນລູກນ້ອງ ພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບບຸນຂອບຄຸນທາງແມ່ບິ້ງ ພໍ່ເພັດເດີເນາະ ພ້ອມດ້ວຍແມ່ລັດ ແມ່ເລື່ອງ. ທາງແມ່ບິ້ງ ພໍ່ເພັດກໍຢູ່ມິນິໂຊຕາພຸ້ນແຫຼະ ພີ່ນ້ອງເອີຍ ເຈົ້າຂອງເຮືອນຊານເນາະ ແລ້ວກະທາງແມ່ລັດ ແມ່ເລື່ອງກໍຢູ່ຄາລິຟໍເນຍເນາະ ທາງຕ່າງປະເທດພຸ້ນແຫຼະ. ເພິ່ນໄດ້ຊົດຊ່ອຍວັນທອງກັບພູວົງເຂົ້າມາ ພີ່ນ້ອງເອີຍ. ນ້ອງເພິ່ນກໍບໍ່ມີຫຍັງທີ່ຕອບແທນເນາະ ມີແຕ່ຄຳອວຍພອນໃຫ້ເນາະ. ບ່າວພາມີກໍດີໃຈ ພີ່ນ້ອງເອີຍ ທີ່ວ່າເພິ່ນຮູ້ຈັກເກັບເງິນເກັບຄຳໄວ້ເນາະ. ເພິ່ນໄດ້ຊ່ອຍແມ່ຕູ້ເພິ່ນ ຝາກເມືອໃຫ້ຍ່າເພິ່ນນະ ລ້ານຫ້າ ພີ່ນ້ອງເອີຍ ແລ້ວກໍຊື້ເຂົ້າໃຫ້ທາງແມ່ເຖົ້າເພິ່ນນັ້ນສອບໜຶ່ງ ແລ້ວກໍແນວກິນເນາະ. ໃຫ້ສ່ຳໃຫ້ໄດ້ແຫຼະ ພີ່ນ້ອງເອີຍ ເພາະວ່າທາງແມ່ພູວົງເພິ່ນກະ ຫາ ພີ່ນ້ອງເອີຍ ຫາໄປ ຍັງນ້ອຍຍັງໜຸ່ມຢູ່ ກະລູກເຂົາກະສ້າງໂຕເນາະ. ເອົາ ຈັ່ງໃດກະຂອບບຸນຂອບຄຸນພໍ່ແມ່ປ້າລຸງເດີ ທີ່ວ່າຕິດຕາມຄລິບຂອງພູວົງກັບວັນທອງ ພີ່ນ້ອງເອີຍ. ຖືວ່າເຂົາກະເລີ່ມໃຫຍ່ແລ້ວກະຮູ້ຈັກຄວາມເນາະ. ໄປ ສຳລັບມື້ນີ້ກະຖ່າຍເຮືອນຊານແມ່ໃຫ້ເບິ່ງ ພີ່ນ້ອງເອີຍ. ວຽກງານເຮົາກະບໍ່ໄດ້ ຊ່າງເພິ່ນບໍ່ທັນມາມື້ນີ້ ມື້ອື່ນພຸ້ນແຫຼະຈັ່ງລົງມືເນາະ. ມື້ອື່ນເພິ່ນກະອີກບໍ່ດົນກະຊິແລ້ວແຫຼະ ພີ່ນ້ອງເອີຍ ເຮືອນຊານແມ່ບິ້ງພໍ່ເພັດນີ້ກະໄດ້. ລໍຕິດຕາມໄປເດີປ້າລຸງເອີຍເນາະ. ຂອບບຸນຂອບຄຸນແມ່ທີ່ໃຫ້ລູກເບິ່ງແຍງເຮືອນຊານໃຫ້ ເບິ່ງໃຫ້ຈົບໃຫ້ງາມເນາະ. ໂດຍ ໄປ ສຳລັບຄລິບນີ້ຊິໄດ້ຂໍຈົບຄລິບເດີປ້າລຸງເອີຍເນາະ. ພົບພໍ້ຄລິບໜ້າ ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີ ສະບາຍດີ.